ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວໜໍ່ເໜືອອີກຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ມາພົບມາພໍ້ກັນກັບບ່າວແພງ ກະຢູ່ໃນໄຮ່ໃນສວນອີກຄືເກົ່າຄືເດີມແຫຼະພີ່ນ້ອງ ເພາະວ່າອາຊີບຫຼັກຂອງເຮົາກະມີແຕ່ເຮັດໄຮ່ເຮັດສວນເນາະພີ່ນ້ອງ. ເອົາເປັນວ່າຢູ່ໃນໄຮ່ໃນສວນຂອງເຮົາຊິເປັນຈັ່ງໃດນັ້ນ ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງນຳກັນເນາະພີ່ນ້ອງ. ເອົາ ໄປ ເອົາເນາະ ດຽວນີ້ເຮົາກະໄດ້ມາຮອດມາເຖິງຢູ່ໃນສວນຂອງເຮົາເນາະພີ່ນ້ອງ ເພາະວ່າເຮົາຊິໄດ້ມາກວດເບິ່ງ ເພາະວ່າເຮົາສີດຢາຝຸ່ນບຳລຸງສາລີເຂົ້າໂພດຂອງເຮົາເນາະ ກະໄດ້ຫຼາຍມື້ເຕີບ ເຮົາກະບໍ່ໄດ້ມາຢ້ຽມມາຢາມເບິ່ງສວນ. ມາຮອດມື້ນີ້ເຮົາມາເບິ່ງ ກະສາລີກະກຳລັງຂຽວງາມຂຶ້ນເນາະພີ່ນ້ອງ. ເບິ່ງບັນຍາກາດຄ່ອຍຄ່ຳລົງແລງກະງາມພີ່ນ້ອງ ລົມພັດຈ່ອຍໆ ເບິ່ງກັບສວນກະບັກກວ້າງໆ ພືດຜັກ ຜົນລະປູກຂອງເຮົາກໍກຳລັງຂຶ້ນເນາະພີ່ນ້ອງ. ອໍເນາະພີ່ນ້ອງ ເມື່ອວ່າເຮົາເບິ່ງທາງຟາກນັ້ນແລ້ວ ເຮົາກະຊິພາພີ່ນ້ອງເຮົາໄປຢາມເບິ່ງຢູ່ທາງຟາກນີ້ເນາະພີ່ນ້ອງ ວ່າສວນຂອງເຮົາມັນງາມບໍ່ ຫຼືວ່າບໍ່ງາມເນາະພີ່ນ້ອງ. ກະເບິ່ງນຳກັນນີ້ແຫຼະພີ່ນ້ອງ ເພາະວ່າເຮົາຊິພາພີ່ນ້ອງເຮົາຍ່າງຂຶ້ນໄປຢູ່ໃນຈຸດທີ່ວ່າສູງເນາະ ເພື່ອຊິໃຫ້ພີ່ນ້ອງ FC ເຮົາໄດ້ເຫັນມຸມກວ້າງທີ່ວ່າສວນເນາະ ບ່ອນທຳການຜະລິດຂອງຊາວບ້ານເຮົາທີ່ວ່າຢູ່ໃນເຂດຊົນນະບົດເນາະ ວ່າຊິເປັນຈັ່ງໃດເນາະ ການເປັນການຢູ່ ການທຳມາຫາກິນ ການລ້ຽງຊີບເນາະ ວ່າຊິເປັນຈັ່ງໃດ. ກະເບິ່ງນຳກັນເລີຍພີ່ນ້ອງ. ເອົາ ເມື່ອເຮົາມາຮອດຈຸດນີ້ ເຮົາກະພໍເຫັນຢູ່ເນາະວິວ ຄັນວ່າຊິຍ່າງຂຶ້ນໄປຢູ່ຮອດຢູ່ເທິງກະວ່າເມື່ອຍເຕີບເດ້ພີ່ນ້ອງ ເພາະວ່າພູມັນສູງ. ມາຮອດຈຸດນີ້ກະລັກສະນະໝູ່ບ້ານພູມສັນຖານຂອງເຮົາກະຊິປະມານນີ້ເລີຍພີ່ນ້ອງ. ເປັນພູເປັນຜາທີ່ວ່າສູງ ບ່ອນໃດກະແມ່ນແຕ່ບ່ອນທຳການຜະລິດຂອງຊາວກະສິກອນເນາະ ເພາະວ່າສ່ວນຫຼາຍກະມີແຕ່ເຮັດໄຮ່ເຮັດສວນ ບ່ອນເຮັດນາກະບໍ່ມີເນາະພີ່ນ້ອງ. ເອົາເນາະ ການເບິ່ງສວນຂອງເຮົາກະດັ່ງທີ່ພີ່ນ້ອງ FC ເຮົາໄດ້ເຫັນນຳກັນຫັ້ນແຫຼະພີ່ນ້ອງ. ດຽວນີ້ເນາະ ຊິພາພີ່ນ້ອງເຮົາໄປຕັກນ້ຳເນາະພີ່ນ້ອງ ໄປຕັກນ້ຳເອົາໄວ້ຢູ່ບ່ອນເອົາສາລີ ເອົາໄວ້ໃສ່ແຕ່ງຢູ່ຄົວກິນໃສ່ດື່ມເນາະ. ກະກະກຽມກະຕຸກນ້ຳເນາະ ກະຕຸກນ້ຳທີ່ວ່າເຮົາຊິເອົາໄປຕັກນ້ຳຢູ່ຫ້ວຍເນາະ ເປັນນ້ຳຫ້ວຍຢູ່ໃກ້ພຸ້ນລະພີ່ນ້ອງ. ເອົາເປັນວ່າຫ້ວຍນ້ຳເນາະ ທີ່ວ່າເຮົາຊິໄປຕັກນ້ຳບໍ່ຂອງເຮົາຊິເປັນຈັ່ງໃດ ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງນຳກັນເລີຍພີ່ນ້ອງເນາະ. ໄປ ແລ້ວອັນນີ້ກະເປັນເສັ້ນທາງຂອງເຮົາເນາະພີ່ນ້ອງ ທີ່ວ່າເຮົາຊິໄປຕັກນ້ຳເນາະ ໂດຍລົດຈັກ ຫຼືວ່າລົດມໍເຕີໄຊເນາະ ທີ່ວ່າພີ່ນ້ອງ FC ເຮົາເອີ້ນວ່າມໍເຕີໄຊ ແຕ່ວ່າພາສາລາວເຮົາເອີ້ນວ່າລົດຈັກເນາະ. ເອົາເປັນວ່າເສັ້ນທາງເນາະ ທີ່ວ່າເຮົາຊິໄປນັ້ນຊິເປັນຈັ່ງໃດ ຄ່ອຍໄປເບິ່ງນຳກັນເລີຍເນາະພີ່ນ້ອງ ວ່າຫຍຸ້ງຍາກ ຫຼືວ່າສະບາຍສ່ຳໃດເນາະ. ເອົາເນາະພີ່ນ້ອງ ດຽວນີ້ເຮົາກໍໄດ້ເດີນທາງມາຮອດຢູ່ໃນໃກ້ໆບ່ອນເຮົາຊິຕັກນ້ຳແລ້ວເນາະພີ່ນ້ອງ ເພາະວ່າເຮົາເອົາລົດມາເນາະ ຈັກເຮົາມາ ເຮົາກໍໄວ້ຢູ່ນີ້ເນາະລົດ ເພາະວ່າເຮົາ ຄັນວ່າຊິເອົາລົດລົງໄປກະທາງມັນຄ່ອນຂ້າງລຳບາກເນາະພີ່ນ້ອງ ເຮົາກະໄດ້ຈອດໄວ້ຢູ່ນີ້ ແຕ່ວ່າເຮົາກະຊິໄດ້ຍ່າງລົງໄປຕັກເນາະ ເພາະວ່າເສັ້ນທາງມັນກະລຳບາກ ຄັນວ່າເຮົາລົ້ມນີ້ມັນກະຊິເຮັດໃຫ້ເຮົາເກີດບາດເຈັບເນາະ ຫຼືວ່າອຸບັດຕິເຫດ ການປ້ອງກັນຖືວ່າມັນດີກວ່າແກ້ເນາະພີ່ນ້ອງ ເຮົາກະໄດ້ພາພີ່ນ້ອງ FC ເຮົາຍ່າງໄປເບິ່ງບັນຍາກາດເສັ້ນທາງຂອງເຮົາເນາະພີ່ນ້ອງ. ແລ້ວນີ້ກໍເປັນເສັ້ນທາງຂອງເຮົາເນາະພີ່ນ້ອງ ເຮົາກະໃກ້ໆຊິຮອດບ່ອນເຮົາຊິຕັກນ້ຳເນາະພີ່ນ້ອງ ຄືວ່າບໍ່ນ້ຳຂອງເຮົາເນາະ ມັນຢູ່ໃນບ່ອນມີຕົ້ນໄມ້ໃຫຍ່ໆຫັ້ນແຫຼະພີ່ນ້ອງ ເພາະວ່າທາງອື່ນເຂົາເຈົ້າກະມີການຖາງເນາະ ການປູກສາລີ ເຮັດການຜະລິດເນາະ ແຕ່ວ່າເຮົາຍັງຈົ່ງນ້ຳບໍ່ໄວ້ໃຊ້ໄວ້ດື່ມເນາະ ເຮັດແຕ່ງຢູ່ຄົວກິນ. ເສັ້ນທາງຂອງເຮົາກະຊິປະມານນີ້ແຫຼະພີ່ນ້ອງ. ຮອດແລ້ວພີ່ນ້ອງ ບໍ່ນ້ຳບ່ອນທີ່ວ່າເຮົາຊິຕັກນ້ຳເນາະ ລັກສະນະກະຊິປະມານນີ້ແຫຼະເນາະ. ນ້ຳເຢັນໆອອກຢູ່ໃນຍອດຫ້ວຍເນາະ ປາດຕົ້ນຫ້ວຍຕົ້ນນ້ຳ. ເອົາເນາະພີ່ນ້ອງ ເມື່ອວ່າເຮົາມາຮອດຈຸດນີ້ແລ້ວເນາະ ເຮົາກະຊິໄດ້ລົງໄປຕັກນ້ຳເນາະ ຫຼັງຈາກຕັກນ້ຳແລ້ວ ເຮົາກະຊິໄດ້ເມືອໄປຢູ່ໃນບ່ອນເຮົາເຮັດສວນພຸ້ນເນາະພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາຕົງໃນຕຸກໃຫຍ່ແລ້ວເນາະ ເຕັມແລ້ວ ເຮົາກໍຊິຕົງຢູ່ໃນຕຸກນ້ອຍເນາະ. ກ່ອນທີ່ຕັກເຮົາຕ້ອງໄດ້ລ້າງກ່ອນເນາະພີ່ນ້ອງ ເພື່ອຄວາມສະອາດປອດໄພເນາະ. ເອົາເນາະ ເມື່ອວ່າເຮົາຕັກນ້ຳແລ້ວເນາະ ເຮົາກະເບິ່ງສະພາບເນາະ ກຽມ ຊິຍ່າງຂຶ້ນໄປເທິງພຸ້ນ ເພື່ອບ່ອນເຮົາໄວ້ລົດເນາະພີ່ນ້ອງ. ກະແດດກໍຍັງຮ້ອນຢູ່ເນາະ ຕອນນີ້ເວລາກະປະມານ 4-5 ໂມງແລງເນາະ ແຕ່ວ່າແດດຍັງຮ້ອນຊ່ວງນີ້ເນາະ. ກໍຊິໄດ້ຍ່າງໄປຫາລົດຂອງເຮົາເນາະພີ່ນ້ອງ. ຄັນວ່າເຮົາເອົາລົດລົງມາກໍໄດ້ຢູ່ເນາະ ແຕ່ວ່າມັນຄ່ອນຂ້າງລຳບາກ ເຮົາກໍເລີຍປ້ອງກັນດີກວ່າເນາະ. ຊິຮອດແລ້ວພີ່ນ້ອງ ບ່ອນວ່າເຮົາໄວ້ລົດເນາະ ເຮົາກໍຊິໄດ້ເອົາລົດເມືອຢູ່ເທິງພຸ້ນນະ. ເບິ່ງເສັ້ນທາງ ເສັ້ນນ້ອຍໆເນາະ ເພາະວ່າເປັນ ບໍ່ແມ່ນທາງລົດໃຫຍ່ເນາະພີ່ນ້ອງ ໄປໄດ້ສະເພາະແຕ່ລົດຈັກເນາະ ລົດໃຫຍ່ອາດໄປບໍ່ໄດ້ເນາະ ເພາະວ່າມັນນ້ອຍໂພດ. ຍັງເມື່ອຍຢູ່ພີ່ນ້ອງ ກ່ອນຊິຂຶ້ນຍ່າງມາຮອດພີ້ກະເບິ່ງສະພາບເນາະ ພຸ້ນແຕ່ໄກພຸ້ນແຫຼະພີ່ນ້ອງ ຍ່າງມາຮອດພີ້ກະເມື່ອຍເຕີບ. ເອົາເນາະພີ່ນ້ອງ ສຳລັບໜ້າວຽກຂອງເຮົາໃນມື້ນີ້ກໍຖືວ່າມີເທົ່ານີ້ເນາະພີ່ນ້ອງ. ເຮົາກໍໄດ້ໄປເບິ່ງສວນແດ່ ໄປຕັກນ້ຳຢູ່ຫ້ວຍເນາະພີ່ນ້ອງ ໃຫ້ພີ່ນ້ອງ FC ເຮົາໄດ້ເບິ່ງນ້ຳຫ້ວຍ. ຕອນນີ້ເຮົາກໍໄດ້ປົດໝວກອອກ ເພາະວ່າປົກໜ້າປົກຕາ ຢ້ານພີ່ນ້ອງ FC ເຮົາຊິວ່າເປັນໂຈນເນາະ ເປັນໂຈນເປັນຂະໂມຍ. ເອົາເນາະພີ່ນ້ອງ ສຸດທ້າຍນີ້ກໍຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ. ຖ້າຫາກວ່າຄົນໃດເນາະໄດ້ເຫັນກໍຢ່າລືມກົດໄລກົດແຊກົດຕິດຕາມໃຫ້ກັນແດ່ເດີພີ່ນ້ອງ. ບໍ່ວ່າຈະເປັນຄົນລາວ ຄົນໄທ ຄົນສະຫະລັດອາເມລິກາເນາະ ທີ່ວ່າໄດ້ເຫັນຄລິບນີ້ກໍຢ່າລືມກົດຕິດຕາມກັນແດ່ເດີ. ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງ. ສຳລັບມື້ນີ້ກໍຂໍປິດຄລິບເທົ່ານີ້ເນາະ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ສະບາຍດີ.